ເອົາມາເຮັດຊົ່ວໄກ່ນະພີ່ນ້ອງ ຊົ່ວໄກ່ແຊບໆ ຊົ່ວໄກ່ແບບບ້ານໆ ຊົ່ວໄກ່ລາດ ແຊບຫອມໆ ຊົ່ວໃສ່ຜັກແພວ ແລ້ວກໍຊິມີແກງນຳ ແກງບັກໂຕນ. ນີ້ກໍຄືໄກ່ຊິມາເຮັດຊົ່ວໃນມື້ນີ້ເນາະ ມັນເປັນໄກ່ເຫຼືອງ ເປັນໄກ່ລາດ ໄກ່ຟາມນະພີ່ນ້ອງ ແຊບໆ ຕົ້ມອອກມານີ້ຫອມໆ. ຄ້າງໝໍ້ຟົດໆ ຖິ້ມຮາກຫອມປ້ອມລົງໄປ ຫົວສີໄຄ ຂີງ ໃບຂີ້ຫູດ ຂ່າ ຫອມໆ ພີ່ນ້ອງ ແລ້ວກໍເອົາອັນຊີ້ນໄກ່ລົງໄປ ໄກ່ນີ້ກໍຂົ້ວໄວ້ຮຽບຮ້ອຍແລ້ວເດ້ ເປັນຊິ້ນເປັນອັນແລ້ວ ລົງໄປ. ອັນນີ້ເຄື່ອງໃນເພິ່ນເດີ ໃສ່ເຄື່ອງໃນຕະຫຼາດນຳ. ຊິມາປຸງເພິ່ນເດີພີ່ນ້ອງ ອັນນີ້ແປ້ງນົວເດີ ໃຜບໍ່ມັກກໍບໍ່ໃສ່ເດີ ສຳລັບແປ້ງນົວນີ້ກໍໄດ້. ອັນນີ້ເກືອພີ່ນ້ອງ ແລ້ວກະນ້ຳຊີອິ້ວ ນ້ຳຊີອິ້ວນີ້ຈອກໜຶ່ງ ນີ້ ຕົ້ມປະມານຊົ່ວໂມງໜຶ່ງເນາະ ຫອມໆ. ຂ້ອຍກໍມາປີ້ງບັກເຜັດ ຫົວຫອມແດງ ແລ້ວກະຫົວກະທຽມ ແລ້ວກະຊິມີຂີງນຳພີ່ນ້ອງ ນີ້ຂີງປີ້ງຫອມໆເດີ ຂີງນີ້ສີ່ປ່ຽງ ແລ້ວກະຊິມາຕຳເດີພີ່ນ້ອງ ຕຳໃສ່ຄົກ. ຕຳພໍຫຍາບໆກໍໄດ້ລະພີ່ນ້ອງ. ສຸກແລ້ວພີ່ນ້ອງ ຫອມໆ ໄກ່ເຫຼືອງນະ ແຊບໆເລີຍນີ້ ຫອມໆນະ ໄກ່ຟາມ ໄກ່ລາດຫັ້ນນະ ເນາະ ໂຕມັນເຫຼືອງໆ ແລ້ວກໍຊິທາອອກເດີ. ທາອອກມາເບິດເລີຍພີ່ນ້ອງ ອັນໃດທີ່ມັນເກະກະເຮົາກໍເກັບອອກເນາະ ເປັນຫົວສີໄຄບໍ ເປັນຮາກຫອມປ້ອມບໍ ມີຫຍັງຫັ້ນນະ ເຮົາປະໄວ້ໃຫ້ມັນເຢັນ ແລ້ວເຮົາກໍມາຈີກເອົາຕອນມັນໄປເຮັດຊົ່ວກິນແຊບໆ. ສຳລັບກະດູກມັນກໍເອົາຄືນໃສ່ໝໍ້ແກງ ຊິຕົ້ມບັກໂຕນພີ່ນ້ອງ ຊິເຮັດແກງຈືດ ເຮັດແກງໃສ່ບັກໂຕນ ເປັນແກງຈືດແຊບໆ ໂຮມນ້ຳນະພີ່ນ້ອງ. ຈີກເຮັດເປັນຕອນພໍຄຳພໍຄຳຫັ້ນນະພີ່ນ້ອງ. ສຳລັບກະດູກມັນກໍຊິຫັກຄືນໃສ່ໝໍ້ເຮັດແກງພີ່ນ້ອງ. ນີ້ໄດ້ປະມານນີ້ກໍໂອເຄລະ. ອັນໃດທີ່ເປັນດູກມັນເນາະ ກໍເອົາລົງໝໍ້ແກງຄືນພີ່ນ້ອງ. ເຄື່ອງໃນເພິ່ນເນາະ ເປັນເຕີເປັນຕັບ ກໍເອົາມາຊອຍໃຫ້ມັນໄດ້ພໍດີຄຳ ພໍດີຄຳຫັ້ນນະພີ່ນ້ອງ. ຈະເອົານ້ຳຕົ້ມໄກ່ລົງໄປໜ້ອຍໜຶ່ງ ໃຫ້ມັນພໍມີນ້ຳເອົາເຈາະຫັ້ນນະ ປະມານນີ້ພີ່ນ້ອງ. ແລ້ວກໍຊິມາປຸງເລີຍ ໃສ່ນ້ຳປາລົງໄປປະມານສາມບ່ວງຕັກກິນເນາະພີ່ນ້ອງເນາະ. ແລ້ວກໍໃສ່ແປ້ງນົວ ແປ້ງນົວນີ້ກໍຕາມຄວາມມັກເລີຍເດີ ຜູ້ໃດບໍ່ມັກກໍບໍ່ໃສ່ເນາະ ຜູ້ໃດມັກຫຼາຍກໍໃສ່ຫຼາຍ ໃສ່ຫຼາຍກໍແຊບຫຼາຍ. ແລ້ວກະບັກເຜັດຂົ້ວຫອມໆລົງໄປເນາະ ແລ້ວກະຊິມີເຂົ້າຂົ້ວ ເຂົ້າຂົ້ວນີ້ປະມານສອງບ່ວງຕັກກິນເດີພີ່ນ້ອງ. ໃສ່ເຂົ້າຂົ້ວເອົາຫຼາຍມັນຈະຄ່ອຍຫອມເຮັດຊົ່ວນະເນາະ. ແລ້ວກະຊິໃສ່ເຄື່ອງຕຳເຮົາລົງໄປເລີຍ ເຄື່ອງທີ່ເຮົາຕຳໄວ້ກ່ອນໜ້ານັ້ນເນາະ ຫອມໆເລີຍ. ໃສ່ບັກນາວນຳ ສອງປ່ຽງ. ຫອມໆ. ຊີມກ່ອນ. ແຊບ. ແຊບລະ. ຫອມລົງໄປ ຫອມແພວ ຫອມເປ ຫອມໃບຂີງ ຫອມປ້ອມ ຜັກບົ່ວ ຫອມເສີມ. ນີ້ຊິໄຂ່ໝໍ້ເຂົ້າໄດ້ ໂຕດຽວ ດຽວ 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 ເຈົ້າ ຕົວນັ້ນ ອັນນີ້ຈົງໄວ້ນີ້ ແລ້ວກໍມາເຮັດແກງເຮົາຕໍ່ເນາະ ຕົ້ມໃຫ້ໝໍ້ເຮົາຟົດຄືນ ແລ້ວກໍມາໃສ່ບັກໂຕ່ນລົງໄປ ແລ້ວກໍໃສ່ຫົວຫອມ ຫົວຫອມໃຫຍ່ເນາະ ໃສ່ຫົວໜຶ່ງ ແລ້ວກໍຊິມີຫົວຫອມຕົ້ນ ຜັກບົ່ວຕົ້ນຫັ້ນນະພີ່ນ້ອງ ແລ້ວກໍຊິມີກ້ານຂອງຜັກແພ້ວຫອມໆເນາະ ຫອມໆ ເປັນແກງຈືດພີ່ນ້ອງ ບໍ່ໄດ້ໃສ່ສົ້ມເດ້ ເປັນແກງຈືດ ຮູບນ້ຳແຊບ.